ເປັນຄວາມຕັ້ງໃຈຂອງທາງພະອາຈານນິລັນດອນ ວັງກອນວິໄລ ຄະນະກຳມະການ ກຳມາທິການເຜີຍແຜ່ສິນລະທຳປະຕິບັດກຳມະຖານສູນກາງ ກໍໄດ້ມີກິດຈະກຳນີ້ເກີດຂຶ້ນເນາະ ຫຼາຍຢ່າງທີ່ເພິ່ນຢາກຈັດເພື່ອໃຫ້ທາງໂຍມມານດາບິດາ ກໍຄືທາງພໍ່ ດຣ. ໂບທອນ ວັງກອນວິໄລ ແລ້ວກໍທາງໂຍມແມ່ຂອງເພິ່ນ ເຊິ່ງຢູ່ບ້ານເພຍວັດນີ້. ຖືໄດ້ວ່າເຫດການນີ້ເປັນເຫດການທີ່ສຳຄັນທີ່ຫາຍາກ ເພາະວ່າວັນເກີດສ່ວນໃຫຍ່ຄົນຈະສະຫຼອງມ່ວນຊື່ນແບບໂລກໆ ແຕ່ວ່ານີ້ອາຈານນິລັນດອນເພິ່ນໄດ້ຈັດພິເສດ ເພື່ອສະແດງເຖິງຄວາມຮູ້ບຸນຄຸນແກ່ບິດາມານດາຂອງເພິ່ນ ແລະ ເພິ່ນກໍເປັນພະສົງທີ່ຍັງໂຊກດີຢູ່ ທີ່ຍັງມີພໍ່ມີແມ່ຢູ່ ໃຫ້ຊື່ນຊົມ ໃຫ້ຍິນດີ ໃຫ້ອະນຸໂມທະນາໃນເຫດການນີ້. ເປັນເຫດການທີ່ສຳຄັນ ທີ່ວ່າມີການຖວາຍພະໄຕປິດົກພ້ອມໆກັນ. ພ້ອມກັນນີ້ກໍໄດ້ຈັດພິທີພິເສດທີ່ບໍ່ເປັນພຽງແຕ່ຖວາຍພະໄຕປິດົກ ແຕ່ຍັງມີການສົນທະນາເພື່ອໃຫ້ເກີດຄວາມເຂົ້າໃຈໃນຫຼັກທຳຄຳສອນທີ່ກ່ຽວຂ້ອງກັບຫົວຂໍ້. ທຳມະກ່ຽວກັບການຮັກສາໂລກ ມີໃນພະສູດສູດໜຶ່ງເພິ່ນເອີ້ນວ່າ ໂລຄະສູດ. ໂລຄະແປວ່າໂລກ. ມີຢູ່ໃນພະສູດໃນພະໄຕປິດົກເຫຼັ້ມທີ 25 ອັງຄຸດຕະລະນິກາຍ ຈະຕຸກະນິບາດ ທີ່ເພິ່ນຕັດວ່າ ໂລຄະສູດ. ໂລກມີສອງຢ່າງທີ່ເພິ່ນຕັດໄວ້. ໂລກອັນໜຶ່ງຄືໂລກທາງກາຍ ປົວບໍ່ເຊົາກໍແມ່ນໄປເຕົາຫຼໍ່. ໂລກອັນທີສອງນີ້ບໍ່ໄດ້ຈົບຢູ່ທີ່ເຕົາເຜົາ. ເຖິງວ່າຮ່າງກາຍຖືກເຜົາໄປ ແຕ່ກໍຍັງເປັນໂລກຢູ່ຄືເກົ່າ. ໂລກຫຍັງ? ໂລພະ ໂທສະ ໂມຫະ. ໂລກສາມຢ່າງນີ້ນະ ເກີດຂຶ້ນມາແລ້ວກໍຕ້ອງຍັງມີອີກ. ຕອນຍັງເປັນຄົນນີ້ ເຮົາອາດມີອາຍຸຄົນທີ່ບໍ່ມີໂລກ 1 ປີ 2 ປີ 3 ປີ 4 ປີ 5 ປີ 10 ປີ 30 ປີ 40 ປີ 50 ປີ 100 ປີ. ບາງຄົນອາດຈະບໍ່ເຄີຍມີໂລກເລີຍ ໂລກທາງກາຍ ແຕ່ວ່າໂລກທາງໃຈມີ. ເພິ່ນຈະວ່າໃຫ້ມີຢາ ຢາທຳມະຮັກສາໂລກ. ພະອາຈານນິລັນດອນຖືວ່າຈັດກິດຈະກຳແບບບູລະນາການ. ຈັ່ງໃດຈະມາບູລະນາການ? ປະສົມປະສານ ປະຍຸກເນາະ ແອັບພລາຍເນາະ ປະຍຸກ. ເຮັດຈັ່ງໃດ? ອ້າວ ແຫ່ພະໄຕປິດົກ ເຂົາວ່າ ແຫ່ພະໄຕປິດົກ ເຂົາວ່າ ມາຟັງເສວະນາທຳ ເຂົາວ່າ ຟັງເສວະນາທຳແລ້ວຍັງບໍ່ໃຫ້ເມືອຢູ່ ມາປະຕິບັດທຳ ເອົາ ເດີນຈົງກົມ ຍ່າງ ນັ່ງສະມາທິ ແລ້ວຍັງບໍ່ແລ້ວຢູ່ ດຶກດື່ນເຕັມຄືນ ເຂົາໜີໄປຫຼິ້ນໄປທ່ຽວໄປກິນໄປຢາກ ກໍເພິ່ນຍັງມານັ່ງຟັງຂ້ອຍເວົ້າຢູ່ ກໍມັນໂພດມັນເຫຼືອ. ອັນນີ້ພວກນີ້ນັ່ງຢູ່ນຳໝູ່ ຈື່ໜ້າໄວ້ເດີເທວະດາເອີຍ ຂໍໃຫ້ພະເຈົ້າໃຫຍ່ຢູ່ເພຍວັດນີ້ຈື່ໜ້າໄວ້. ອັນນີ້ຄືນາງເທບທິດາ ທ້າວເທບພະບຸດນັ້ນເດ້ ໃຫ້ໄດ້ຂຶ້ນສະຫວັນຊັ້ນຟ້ານະ ຕໍ່ໃສ່ນິລະພານພຸ້ນຊະ. ພະເຈົ້າໃຫຍ່ສັກສິດນີ້ເບິ່ງເອົາໄວ້. ເອົາ ຈັ່ງໃດກໍຕາມເນາະ ຖືວ່າແມ່ໆພໍ່ໆທັງຫຼາຍ ອົດທົນໃນທຳ ດີກວ່າອົດທົນໄປທ່ຽວ ດີກວ່າອົດນອນຍ້ອນເບິ່ງໝໍລຳເລື່ອງ ອົດທົນຟັງພະເວົ້າ. ມັນຄົນລະອົດທົນກັນໄດ໋. ອົດທົນນີ້ມັນຈະໄດ້ບຸນ ອົດທົນໂຕນັ້ນມັນຈະເມື່ອຍ ຫິວນອນ.